ບາຍດີທຸກຄົນ, ຄລິບນີ້ພາທຸກຄົນມາເລາະເບິ່ງຫໍພິພິທະພັນກອງທັບປະຊາຊົນລາວເນາະ. ເມື່ອກີ້ເຮົາໄດ້ເຂົ້າມາຊື້ປີ້ ມາທຳອິດຕ້ອງໄດ້ມາຊື້ປີ້ນີ້ກ່ອນ. ສຳລັບຜູ້ໃຫຍ່ລາຄາ 50,000 ກີບຕໍ່ຄົນ ແລ້ວກະເດັກນ້ອຍ 30,000 ກີບ. ແຕ່ວ່າປີ້ເຮົາໄດ້ຊື້ເນາະ, ເມື່ອກີ້ເພິ່ນໃຫ້ມາແລກເອົາຂະໜົມຢູ່ບັດນີ້ ເພາະວ່າມື້ນີ້ເປັນມື້ງານວັນເດັກເດ້ ເພິ່ນແລກຂະໜົມ ແຈກຂະໜົມ ແຈກກະແລັມໃຫ້ເດັກນ້ອຍ. ນີ້ລາຄາປີ້ເຮົາຊື້ເມື່ອກີ້ ຜູ້ໃຫຍ່ຜູ້ລະ 50,000 ກີບ ເດັກນ້ອຍ 30,000 ກີບ. ເຂົ້າມາທາງດ້ານໜ້າກໍຈະມີເປັນຍົນເກົ່າເນາະ ທີ່ເພິ່ນປົດປະຈຳການແລ້ວ ເພິ່ນເອົາມາໂຊໃຫ້ຄົນລຸ້ນຫຼັງໄດ້ເບິ່ງ. ກໍຈະມີເປັນອັນນັ້ນ ໜ້າຈະເປັນຖັງນ້ຳມັນສຳຮອງບໍ່ ຫຼືວ່າອັນໃດ ເຮົາກໍບໍ່ແນ່ໃຈເນາະ. ອັນນີ້ໜ້າຈະເປັນອາວຸດບໍ່ ຫຼືວ່າເປັນລູກສອນໄຟ ເຮົາກໍບໍ່ຮູ້ຄືກັນ. ອັນນີ້ໜ້າຈະນັ່ງໄດ້ຄົນດຽວໄດ໋ນີ້ ເບິ່ງນີ້ ເຫັນບໍ່ ນ້ອຍໆ ບ່ອນນັ້ນນັ່ງ. ເພິ່ນວ່າເພິ່ນເປີດໃຫ້ເຂົ້າຊົມທຸກມື້ວ່າຊັ້ນ ເຮົາຖາມເມື່ອກີ້. ແຕ່ມື້ນີ້ເປັນມື້ວັນເດັກເດ້ ເຮົາກໍເລີຍວ່າຕັ້ງໃຈພາລູກມາທ່ຽວເນາະ. ອັນນີ້ຈະເປັນເຮລິຄອບເຕີ ເຮົາບໍ່ຮູ້ລຸ້ນເນາະ ຕ້ອງຂໍອະໄພທຸກຄົນ ໃຜຮູ້ລຸ້ນກໍຝາກຄອມເມັນມາບອກເດ້. ອັນນີ້ໜ້າຈະເປັນລະຫັດເຄື່ອງ ຕົວນັ້ນ 725 ລະຫັດເຄື່ອງ. ໄປ ດຽວພາເລາະ ທາງດ້ານໃນຍັງມີຫຼາຍອັນຢູ່. ໂອ້ຍ ມືກໍສັ່ນ ຈັບກ້ອງ. ນີ້ ອັນນີ້ຫຍັງ ບໍ່ຮູ້ຊື່ຫຍັງນີ້. ຕົວນັ້ນໜ້າຈະເປັນຍົນມິກເນາະ ເຂົາເຈົ້າເອີ້ນ ແຕ່ວ່າຕົວນີ້ບໍ່ຮູ້. ແປກໆ ເວີຍ ຕົວນີ້ເປັນຈັ່ງໃດວະ ຫາງໃຫຍ່ໆ ຄືຈະຂີ່ໄດ້ຫຼາຍຄົນຢູ່. ແມ່ນບໍ່ ມີປະຕູ ຂອງປີກມັນເທິງພຸ້ນ ໃຫ້ເບິ່ງ. ໂອ້ ອັນນີ້ໜ້າຈະເປັນຍົນທີ່ຂົນສົ່ງຜູ້ໂດຍສານລຸ້ນສະໄໝເກົ່າໆຫັ້ນແຫຼະເນາະ. ໜ້າຈະເປັນແບບປະມານນີ້ ແຕ່ວ່າຕົວນີ້ໜ້າຈະມາຫຼັງຕົວນີ້ ຫຼືຈັ່ງໃດກໍບໍ່ຮູ້ ເດົາລ້ວນໆ. ນີ້ ລືມອ່ານຊັ້ນລະບໍ່ ຜະລິດຈາກອະດີດສະຫະພາບໂຊວຽດ ກົງການບິນແນວລາວຮັກຊາດ ໄດ້ນຳໃຊ້ເຄື່ອນໄຫວລຳລຽງ ສົ່ງແຕ່ວຽງໄຊໄປຮ່າໂນ້ຍ. ໂອ້ ເຂົາສົ່ງຄົນຈາກວຽງໄຊໄປຮ່າໂນ້ຍ ວຽງຈັນ ຫຼວງພະບາງ ຊ່ວງປີ 73 ເນາະ ເພິ່ນໃສ່ ເດີນທາງເພື່ອເຈລະຈາຢູ່ນະຄອນຫຼວງວຽງຈັນ ທີ 3 ເດືອນ 4 ປີ 74. ເດ້ໆ ມັນກໍບອກໃຫ້ລະອຽດ. ໄປ ຂ້າງໃນຍັງມີຫຼາຍອັນທຸກຄົນ ເຫັນບໍ່ ລົດອັນນີ້ ລົດຫຍັງເກາະ ຄົນໄທເຂົາເອີ້ນວ່າລົດຖັງນະ ລາວເອີ້ນລົດຊາ ລົດຫຍັງກໍບໍ່ຮູ້ ແມ່ນບໍ່? ນີ້ ຊື່ຢູ່ນີ້ກໍມີ ຫໍພິພິທະພັນປະຫວັດສາດກອງທັບປະຊາຊົນລາວ. ເຮົາເປັນຄັ້ງແລກທີ່ເຂົ້າມາ ກໍຊິພາເລາະເຂົ້າໄປເບິ່ງຂ້າງໃນ. ນີ້ ອັນນີ້ຈະເປັນ ຕອນຍັງນ້ອຍເນາະ ກໍຈະພາເຮົາລົດຊາ ລົດຊາ ລົດອັນນີ້ນະ ແຕ່ວ່າເຫັນອັນນັ້ນນະ ຄົນໄທເຂົາຈະເອີ້ນວ່າລົດຖັງ. ໄປໆ ເຮົາໄປເບິ່ງຊື່ມັນຈັກໜ່ອຍ. ຂ້າງໃນເຂົາມີປະກາດ ໜ້າຈະມີການແນະນຳຫຍັງຈັກຢ່າງ ເພາະວ່າມື້ນີ້ເປັນມື້ພິເສດເດ້. ໂອ້ ລົດຖັງ T34 ແຕ່ປີ 1973 ຫາ 75 ຊ່ວຍເຫຼືອເກັບກອງທັບ. ອໍ ເປັນລົດສະໄໝໂຊວຽດ ໂຊວຽດເຂົາຊ່ວຍ. ອັນນີ້ປືນໃຫຍ່ ເຫັນແຕ່ຢູ່ໜັງອັນນີ້. ໃຫ້ເບິ່ງຊື່ເບິ່ງຫຍັງມັນ ລິຈາ ປືນ 122 ມິນລີແມັດ ປະມານນີ້ 22 ມມ ເພິ່ນວ່າ ມມ ນະ ແຕ່ເປັນມິນລີແມັດນັ້ນແຫຼະ. ອັນນີ້ກໍໜ້າຈະຄືກັນ ວ່າ ໂອ້ ຕົວນີ້ 130 30 ແລະ 85 ສະແດງວ່າຍິງໄດ້ສອງປະເພດນີ້ ສອງລູກ ສຳລັບລູກແມ່ນບໍ່? ປືນໃຫຍ່ 30 ແລະ 85 ມມ. ເຂົ້າໄປດ້ານໃນເບິ່ງ. ມື້ນີ້ມື້ພິເສດເດ້ ວັນເດັກນ້ອຍ ເຂົາເຈົ້າກໍໜ້າຈະມີການແນະນຳເດັກນ້ອຍຫຼາຍໆອັນ. າດ້ານໃນເນາະ ເຂົາເຈົ້າກໍມີການເຮັດງານແກະສະຫຼັກງາມໆ ແກະລວດລາຍ. ນີ້ກໍຈະມີເປັນຕົວຕະຫຼົກຄ້າຍໆໂຈເກີນະ ເດັກນ້ອຍມາຫາເອົາກາຕູນ. ແຈ້ງພະນັກງານ ແຈ້ງແລ້ວ ແຈ້ງແລ້ວ. ຕໍ່ແຖວ ໂອ້ຍ ບໍ່ເອົາ. ນີ້ແຜນຜັງຈະມີ ດຽວເຮົາມາເບິ່ງກັນ. ເຂົ້າມານີ້ເປັນຫ້ອງຫຍັງ ຫ້ອງສາມ ສາມເປັນຫ້ອງຮັບແຂກ ໜຶ່ງຕ້ອນຮັບ ບ່ອນຝາກເຄື່ອງເນາະ ໂຕຫ້າ ຫ້າແມ່ນຫຍັງ ຫ້າມັນຢູ່ເທິງ ຈຳລອງເສັ້ນທາງ. ທາງຊິພາໄປເບິ່ງໂຕນີ້ ໂຕສີ່ຈຳລອງບັ້ນຮົບ ຫ້ອງສີ່ ຫົກ ຈຳລອງບັ້ນຮົບປົດປ່ອຍເມືອງສຸຍ ບ່ອນວາງສະແດງວັດຖຸພັນນັກ. ບໍ່ເຂົ້າໃຈນີ້ ເຮົາຕ້ອງໄປເບິ່ງຕົວຈິງ. ຫ້ອງວາງສະແດງ ຫ້ອງນ້ຳ ໂອ້ຍ ເຂົາປິດໄວ້ດ້ວຍ. ທາງທ່ຽວຊົມສະແດງ ເຮົາຕ້ອງໄປນີ້ ທີ່ເຮົາຈະພາທຸກຄົນໄປຄືນີ້ ເບີ 5 ເບີ 6 ແລ້ວກະເບີ 4. ໄປ ດຽວໄປເບິ່ງນຳກັນ. ອັນນັ້ນມາ ໄດ້ຕົວໃດເນາະ? ເບິ່ງອັນ ຕົວນີ້ໜ້າຈະເປັນເບີ 5 ຕົວນີ້ ເປັນຫ້ອງວາງສະແດງ ເຮົາຈຳລອງເນາະ ຈຳລອງເສັ້ນທາງສາຍປູຫຼວງ ຈຽງເຊິນ ເສັ້ນທາງໂຮຈິມິນ ໃນແຜ່ນດິນລາວ. ໂອ້ ເບິ່ງ ໂອ້ ມີຮູບເງົາ ປະມານນີ້ຈະມີຮູບເງົາແນະນຳເລີຍ. ໂອ້ ມືດແລ້ວທຸກຄົນ. ໂອ້ ແຕ່ວ່າໃນກ້ອງເຮົາແຈ້ງ ໂຊກດີໄປ. ອັນນີ້ ໂອ້ ລົດເບີກທາງ ເບີກທາງ. ນີ້ຈະເປັນຊາຍແດນ ມີລາວ ເປັນເວທີແບບທີ່ວ່າມັນເຊື່ອມຕໍ່ກັນນະ. ລາວ ນີ້ຈະເປັນລາວ ແລ້ວກະກຳປູເຈຍ ຫວຽດນາມ ມັນຈະຂຶ້ນໄປທາງເໜືອ ຫວຽດນາມເໜືອ ຈະຢູ່ພຸ້ນ. ອໍ ມັນຈະມາສາຍເປັນບາງບາດທຸກຄົນ ຕອນນີ້ມັນຢຸດແລ້ວແມ່ນບໍ່? ຢຸດກໍຄືຢຸດການເຄື່ອນໄຫວທັງໝົດເລີຍ ແລ້ວມັນຈະມີແບບຄ້າຍເປັນກົນໄກຫັ້ນນະ ເປັນອັນນະ ມໍເຕີໝູນ. ເປັນຈັ່ງໃດ ຄັກບໍ່? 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 ເອົາ ເມື່ອກີ້ວ່າບໍ່ຢາກມາ ສຳລັບກີ້ບໍ່ຢາກມາ. ມັນຈຳລອງ ເມື່ອກີ້ມີ ມັນເວລາອັນນະ ປືນໃຫຍ່ປືນຍິງຈະມີອັນຄວັນມີຫຍັງໃດ ຖ່າຍບໍ່ທັນທຸກຄົນ. ເອົາເບິ່ງ ຄັກໆບໍ່? ແຕກ ລະເບີດແຕກອັນນັ້ນ. ຍັງມີອີກຫ້ອງໜຶ່ງ ດຽວເຮົາໄປເບິ່ງ ຍັງຫຼາຍຫ້ອງ. ເມື່ອກີ້ເຮົາຖ່າຍແຜນຜັງໃຫ້ທຸກຄົນເບິ່ງ ດຽວໄປເບິ່ງນຳກັນ. ອັນນີ້ມາອ່ານຫ້ອງກ່ອນ ຊື່ປ້າຍຫ້ອງ ຈຳລອງບັ້ນຮົບປົດປ່ອຍເມືອງສຸຍ ສາລາພູຄູນ ລະຫວ່າງລະດູແລ້ງ ໃນປີ 1971 ຫາປີ 1972 ມັນຊິມີປະຫວັດ. ດຽວຊິຖ່າຍຕ້ອງໄດ້ອ່ານເອົາເດີ ວ່າຢ່າງນັ້ນ ເພາະວ່າຊິອ່ານດົນ ມັນຊິດົນແຮງນະ ເຮົາອ່ານຊ້າເດີ. ນີ້ ບັ້ນຮົບເມືອງສຸຍທຸກຄົນ ແຕ່ວ່າບໍ່ຈັບເດີ ແຕ່ວ່າມັນໄປຫຼິ້ນຂຶ້ນ ໄປເບິ່ງເອົາ ເບິ່ງລູກເອົາ ພະຍານຈັບເອົາເຄື່ອງຫຼິ້ນ. ມີແມ່ນ້ຳມີຫຍັງທາງນີ້. ອັນນີ້ຫ້ອງນີ້ແຈ້ງ ແຕ່ຫ້ອງເມື່ອກີ້ຫັ້ນບໍ່ແຈ້ງ. ໃຫ້ເບິ່ງເມືອງສຸຍ ອັນນີ້ບັ້ນຮົບເມືອງສຸຍເນາະ. ຊຽງງາ ນາຫຼວງ ເມືອງສຸຍ ບ້ານນາຄວາຍ ໜອງຕັງ ປາດຸກ. ແຕ່ເບິ່ງດ້ວຍຕາເປົ່າເວີຍ ແຕ່ວ່າໃຄແຕ່ວ່າກ້ອງມັນຊູມໄປເຫັນ ອາດຈະມົວໆແດ່ ມັນກໍມືດໆແດ່ນະ. ກະຊິກໍມີ. ໄອ້ດາບ ພໍດີມີອັນນະ ເຂົາເຈົ້າແຈກຂອງຫຼິ້ນຕະຫຼົກ ມັນເຮັດເປັນດາບໃຫ້ມັນມາຟັນນີ້ນະ ແມ່ນ ນີ້ເຂົາເຈົ້າຖ່າຍວິດີໂອນະ. ໄປເບິ່ງບ່ອນລະໜ້ອຍໜຶ່ງກ່ອນ. ອັນໂຖງ ຫ້ອງໂຖງກາງນີ້ກໍຊິມີເປັນລົດເນາະ ລົດເກາະນະ ລົດເກາະກັນກະສຸນ ກັນລູກປືນຫັ້ນແຫຼະນະ. ລົດຖັງຢູ່ໃນກໍມີ ລົດຖັງ ລົດຊາ ສະໄໝໜ້ອຍເອີ້ນລຶງເອີ້ນລົດຊາ ຢູ່ເຂດນອກກໍຈະຢູ່ນີ້. ໂອ້ ຢູ່ຂ້າງນອກຈະມີເປັນພວກບົມໃຫຍ່ເດ້. ເບິ່ງຂ້າງໃນກ່ອນ ລະຊິພາເຂົ້າ ພາອອກໄປເບິ່ງຂ້າງນອກຕື່ມ. ອັນນີ້ຈະເປັນປາງຮູບທີ່ເຂົາເອົາມາວາງສະແດງ. ບໍ່ແນ່ໃຈວ່າຊັ້ນເທິງຊິມີຫຍັງ. ດຽວລໍເບິ່ງກ່ອນ. ຄົນມາຫຼາຍຢູ່ ເດັກນ້ອຍມາຫຼາຍຢູ່ມື້ນີ້ ເພາະເປັນວັນເດັກນ້ອຍເດ້ມື້ນີ້. ມີມາສະແດງ ກໍຢູ່ໃນຫ້ອງໂຖງເດ້ທຸກຄົນ ແຕ່ວ່າເພິ່ນຈະຕິດປ້າຍການເຄື່ອນໄຫວ ຫຍໍ້ໆນະ ໃຜມີເວລາສາມາດມາອ່ານເບິ່ງໄດ້. ອັນນີ້ແມ່ນອາດຈະວົນເດ້ທຸກຄົນ ໂອ້ໂຫ ເຮົານີ້ອຶ້ງໝົດເລີຍ ເພາະເພິ່ນນີ້ນະ ເຮັດກິດຈະກຳໃຫ້ເດັກນ້ອຍຫຼິ້ນ ເປັນກິດຈະກຳແບບເດັກນ້ອຍ. ແຕ່ວ່າຕອນນີ້ສຽງອັນນ່າທີ່ເຮົາເວົ້າ ບາດນີ້ມັນຊິສູ້ສຽງໄມກ່ອນເນາະ ເພາະວ່າລຳໂພງກໍຍັງມັນດັງແຮງເກີນ. ຕ້ອງໄດ້ຂຶ້ນຊັ້ນເທິງທຸກຄົນ ແຕ່ວ່າເພາະວ່າເມື່ອກີ້ມັນມີອີກຫ້ອງ ໜ້າຈະມີຫ້ອງເບີ 4 ນະ ທີ່ຢູ່ຊັ້ນເທິງ ດຽວໄປເບິ່ງນຳກັນ. ກໍຈະເຮັດເປັນປະຕູ ມັນເປັນຄັນໄດ ຄັນໄດໂຄ້ງເລີຍ. ນີ້ ແລ້ວກໍ ໂອ້ ນີ້ງາມເລີຍ. ເຈົ້າ ພວກເຮົາໃຈດີບໍ່ ນ້ຳໃຈຂອງຂວັນເປັນວັນເດັກສາກົນ. ຢູ່ເທິງກໍມີປືນ ມັນເອົາມາຈຳລອງເດ້ ເພິ່ນບອກກັນໃຫ້ຢູ່ ຫ້າມຈັບບັນທຸກ. ໂອ້ ປືນ ເພິ່ນຫ້າມຈັບເດີ ນະວ່າບໍ່ຕ້ອງຈັບເດີ ເຂົ້າໃຈບໍ່? ໂອເຄ ເພິ່ນຫ້າມຈັບ ນະວ່າບໍ່ຕ້ອງຈັບ. ເບິ່ງແດ່ ເພິ່ນເລັ່ງຈັບຫຼິ້ນມື້ນີ້ ດື້ແຮງ. ປືນໃຫຍ່ເພິ່ນເອົາມາ ອັນນ່າ ວ່າເບິ່ງ ອັນນີ້ໜ້າຈະເປັນປືນຄົກ. ໄປ ດຽວຊິພາໄປເບິ່ງຫ້ອງນັ້ນ ເບື້ອງນັ້ນ. ເຮົາຈື່ບໍ່ຜິດວ່າເຮົາເບິ່ງແຜນຜັງກີ້ ມັນຊິມີຢູ່ເບື້ອງນັ້ນ. ອັນນີ້ຈຳລອງ ໜ້າຈະເປັນຊຸດທະຫານ ຊຸດຂ້າລາຊະການເນາະ. ດຽວໃຫ້ເບິ່ງ. ໂອ້ ເຮົາແຍກບໍ່ອອກເລີຍ ຊຸດໃດມີໜ້າທີ່ຫຍັງ ຫຼືວ່າຂອງຊາດຫຍັງ ແມ່ນບໍ່? ອັນນີ້ເຮົາບໍ່ຄ່ອຍເຫັນ ອັນເພິ່ນໃສ່ຊຸດສີນີ້ກັບສີນີ້ ສີນີ້ກໍບໍ່ຄ່ອຍເຫັນ ແຕ່ວ່າຫຼັກໆເຮົາຈະເຫັນເຂົາເຈົ້າມັກໃສ່ສີນີ້ກັບສີນີ້ ສອງສີນີ້. ໂອ້ຍ ມີແສງສະທ້ອນທຸກຄົນ ມັນມີໄຟສ່ອງໃສ່ ແລ້ວມັນມີຢູ່ໃນແວ່ນນີ້ ແວ່ນມັນແສງສະທ້ອນອອກມາ ຕ້ອງຂໍອະໄພ ຈະບໍ່ແຈ້ງປານໃດ. ນີ້ ແລ້ວກະອັນນີ້ຈະເປັນອັນໂຕກາປະດັບຍົດ ຫຼືວ່າຫຼຽນໃສ ຫຼຽນຫຍັງຫັ້ນແຫຼະ. ລາຍລະອຽດເຮົາກະບໍ່ຄ່ອຍຮູ້ປານໃດເນາະ ມີແຕ່ທຸກຄົນເບິ່ງເອົາ ເພິ່ນໂຊໃຫ້ເບິ່ງ. ນີ້ເປັນເຄື່ອງ ອັນນີ້ໜ້າຈະເປັນຂອງຫວຽດ ທະຫານຫວຽດ ທະຫານຫວຽດ ປະຊາຊົນລາວ ເອກະລາດ ອັນນີ້ເປັນປືນ ໂອ້ ປືນ ນີ້ໜ້າຈະເປັນແບບຄ້າຍໆປືນກົນ ປືນແກັບກໍມີທຸກຄົນ ປືນແກັບນີ້ ອັນນ່າ ດຽວນີ້ຢູ່ເຂດນອກເຂົາຍັງໃຊ້ຢູ່ ປືນແກັບໄປໃສ່ນະ ຍິງສັດປ່າ. ປືນສັ້ນ ປືນສັ້ນສະໄໝກ່ອນເປັນແນວນີ້. ໄປທຸກຄົນ ເຮົາຊິພາໄປຫ້ອງເບີ 4. ດາບ ລະວັງງາວ. ອໍ ຜານີ້ຊິຮ້ອນ ເຮັດຈັ່ງໃດຊິໄປຮ້ອນ ມັນບັກໃຫຍ່ທຸກຄົນ. ກືອບຮອດຝາໜຶ່ງ. ເບິ່ງກ້ອງອາດຈະໜ້ອຍເດ້ ແຕ່ວ່າເບິ່ງຕົວຈິງນີ້ບັກໃຫຍ່ ຍາວ. ອັນນີ້ເປັນ ນີ້ບໍ່ແນ່ໃຈເອີ້ນວ່າ ໂອ້ ປາຍຫອກ. ອັນນີ້ແມ່ນສະໄໝເຈົ້າອະນຸວົງ ເປັນພາບຈຳລອງມາ. ອັນນີ້ສະໄໝເຈົ້າສຸລິຍະວົງສາ ແລ້ວກໍຊິມີສະໄໝເຈົ້າໄຊຍະເສດຖາທິລາດ, ສະໄໝເຈົ້າຟ້າງຸ່ມ. ຕົວນີ້ແມ່ນຫຍັງ? ມູນເຊື້ອແຫ່ງການຕໍ່ສູ້ຕ້ານການຮຸກຮານຂອງສັກດິນາ ພາດຕ່າງດ້າວ. ປືນ ບ່ອນໃດວະ ມັນມີດອກໄຟສະທ້ອນແສງ ມັນເຫັນບໍ່ແຈ້ງເວີຍ. ໂອ້ ມີຮອດໜ້າເກັກ ບ້ານເຮົາເອີ້ນໜ້າເກັກ ຫຼືວ່າໜ້າໄມ້ນະ ໃສ່ໄມ້ເຮັດ. ອັນນີ້ມີຫຍັງ? ໂອ້ ຈຳລອງຝາຫຍັງ? ແຜນວາດບັນທຸກ ຈ້າງພາບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ. ອໍ ຄັນຊິວ່າມັນມີປະຫວັດ ມີທຸກເມືອງ ທຸກຄົນເພິ່ນເອົາມາວາງສະແດງໃຫ້ຄົນລຸ້ນຫຼັງໄດ້ເບິ່ງໄດ້ຊົມ. ນີ້ໆໆ ຫອກເຂົາທວງ ເຫັນບໍ່? ເຫັນລະ ປາຍຫອກມັນ ນີ້ຈະເປັນໄມ້ ແລ້ວກໍມັນຈະເປັນເຫຼັກທີ່ເພິ່ນເຮັດແຫຼມໆ ຄົມໆ ປືນສະໄໝກ່ອນ. ໂອ້ ອັນນີ້ປືນ ອັນນີ້ຈະເປັນຄ້າຍໆ ປືນກົນຫັ້ນນະ ລູກມັນຈະຍິງໄວນະ ປືນນີ້. ນີ້ແມ່ນປືນແກັບ ນີ້ໆ ເຫັນເຫຼັກແຍ່ມັນຢູ່ ວ່າສອງບອກຕົວຍາວໆ ເຫັນເຫຼັກແຍ່ຢູ່. ເຫຼັກແຍ່ມັນ ເພາະມັນຕ້ອງເອົາມື ແລ້ວກໍເອົາຝອຍອັດເດ້ແຕ່ກ່ອນ. ລືມໃຫ້ເບິ່ງອັນນີ້ ໃຫ້ເບິ່ງໃກ້ໆ ກ່ອນ. ເຂົາເຮັດໃຫ້ຊາກຈະໄດ້ໄຟໄໝ້ ບໍ່ຢາກຖືກລະເບີດ ແລ້ວໄຟໄໝ້ ມີຫຍັງແມ່ນບໍ່? ຕ້ອງຢ້ຽມ ຫຼືວ່າອັນນັ້ນ ບ້ານຕ້ອງຢ້ຽມຫັ້ນແຫຼະ ໄຟໄໝ້ເຫຼືອຈັ່ງຊັ້ນ ບໍ່ໄດ້ ຄືຫຼາຍ ນີ້ ອັນນີ້ມີ ໜ້າຈະແທນເຄື່ອງນຸ່ງຫົ່ມບໍ່ ຫຼືວ່າ ອັນນີ້ເປັນໃບ ເປັນກາບໄມ້ເນາະທຸກຄົນ ກາບໄມ້ ເວລາໜໍ່ອອກມາ ມັນຊິມີກາບອອກມາ. ແຕ່ກ່ອນເຂົາເຈົ້າຈະເອົາມາເຮັດປຸກ ເຮັດຫຍັງກໍໄດ້ເນາະ ແລ້ວກໍເຮັດເປັນບ່ອນມຸງຫຼັງຄາ ຫຼືວ່າອາດຈະເປັນເຄື່ອງນຸ່ງຫົ່ມ. ອັນນີ້ຈະເປັນເສື້ອສະໄໝກ່ອນ. ອັນນັ້ນກວຍ ບ້ານເຮົາເອີ້ນກວຍງິ້ວ. ເດີ ເບິ່ງບໍ່ ບ້ານເຮົາຊິເອີ້ນກວຍງິ້ວ ເຂົາໃສ່ງິ້ວໃສ່ ແຕ່ວ່າກໍໃສ່ໄດ້ຫຼາຍຢ່າງ. ແຕ່ວ່າສະໄໝຍັງນ້ອຍເຫັນອັນນ່າ ພໍ່ຕູ້ແມ່ຕູ້ມັກນິຍົມເອົາມາໃສ່ເປັນກວຍງິ້ວ. ໂອ້ຍ ບັງກ້ອງ ລືມເບິ່ງ. ເດ້ ອັນນີ້ຈະເປັນການພົບປະກັນຕາມທີ່ເຮົາເບິ່ງ ການພົບປະ ແລະ ເຈລະຈາໃຊ່ໄໝ? ຈຳລອງຄວາມສຳພັນສູ້ຮົບຂອງກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ. ເປັນລາວຫວຽດ ເບິ່ງແຕ່ຮູບກໍຮູ້ລະ. ກໍຊິມີປືນລຸ້ນເກົ່າຫຼາຍໆຢູ່ ເພິ່ນເອົາມາໂຊຢູ່ນີ້. ມີແຕ່ປືນ ກະຄືວ່າລະເພິ່ນເປັນອັນນັ້ນເນາະ ປະຫວັດທີ່ເພິ່ນນຳມາແບບໂຊ ແລ້ວກະເລົ່າເລື່ອງລາວສະໄໝກ່ອນ. ນີ້ມັນກໍມີຖັງດັບເພີງມາໄວ້ເພື່ອກັນອັກຄີໄພ. ໂອ້ຍ ມີນ້ຳມັນໄວ້ຫຼາຍ. ນີ້ ທີ່ເຮົາທວງເມື່ອກີ້ວ່າປືນໃຫຍ່ ປືນໃຫຍ່ວ່າ ມັນຕ້ອງມີຄົນປ້ອນມັນ ປ້ອນລູກມັນ ບາງຄົນຍິງ ຕ້ອງມີຫຼາຍຄົນບັງຄັບຫັ້ນນະ. ມີຄົນບັງຄັບ ແລ້ວກໍມີຄົນເບິ່ງຄຸມລູກປືນ ຄົນໃຫ້ສັນຍານຍິງອີກ ຄົນຄຸ້ມກັນ ມີຄົບເລີຍ. ອັນນີ້ມີຫຍັງ? ຊ່າງຍົນ FC ຊ່າງຍົນ FC ກອງປ້ອງກັນອາກາດ 601 ກອງທັບປົດປ່ອຍປະຊາຊົນລາວ ຍິງຕົກຢູ່ເຂດປ້ອງກັນເຂົາກູດ. ອໍ ຢູ່ເມືອງເຂົາກູດ. ຄຳຊ່ອງ ຄຳຊ່ອງມັນກໍມີປືນ. ປືນມາ ເຮົາມາເຂດນີ້ຈະຮູ້ສຶກວ່າປືນເລີ່ມທັນສະໄໝຂຶ້ນແລ້ວ. ເຫັນເບິ່ງປືນບໍ່? ອັນນີ້ຄືກັນ ຮູ້ສຶກວ່າມັນຊິເລີ່ມທັນສະໄໝຂຶ້ນ. ມັນມີພວກຖ່າຍພາບມີຫຍັງແລ້ວ ຮອດຍຸກນີ້ມັນໜ້າຈະຄົນລະຍຸກແລ້ວຫັ້ນນະ. ເພິ່ນກໍເລົ່າເລື່ອງປະຫວັດຄວາມເປັນມາໃຫ້ໄດ້ເຫັນແບບແຕ່ລະຍຸກແຕ່ລະສະໄໝ ແຕ່ລະບັ້ນຮົບ ກໍຄືມັນຈະມີຫຼາຍເມືອງຫຼາຍເຂດເດ້ ທີ່ວ່າມັນເກີດມີ ເສິກສົງຄາມສະໄໝກ່ອນ. ປືນອັນນີ້ ມັນຍັງໄດ້ຍິງຫຼາຍໆລູກພ້ອມກັນເດ້. ນີ້ ອັນນີ້ມີຈຳລອງບັ້ນຮົບ ພາບປ້ອງກັນທົ່ງໄຫຫີນ. ໂອ້ ຕອນນີ້ທົ່ງໄຫຫີນ ໂອ້ ເພິ່ນບໍ່ເອົາທົ່ງໄຫຫີນມາໂຊເດ້ເນາະ. ບໍ່ແມ່ນທົ່ງນີ້ ເພິ່ນບໍ່ເອົາໄຫຫີນມາໂຊເດ້. ໂອ້ ຄືຢູ່ໄດ໋ ຫຸ່ນເພິ່ນເອົາມາໂຊນີ້. ສຽວໆເດ້ ເພິ່ນມາຢືນຢູ່ນີ້ ເພິ່ນແນປືນໃສ່ ສຽວໆເດ້ເວີຍ. ສຽງລົບກວນຫຼາຍທຸກຄົນ ສຽງອັນເຂົາເຈົ້າປະກາດຫັ້ນນະ ແຕ່ບໍ່ແນ່ໃຈວ່າໄມ ເຮົາບໍ່ໄດ້ໃຊ້ໄມຕໍ່ເນາະ ມັນກໍເລີຍວ່າ ມັນອາດຈະຄຸມເຄືອໄປໄດ້ ສຽງຕ້ອງຂໍອະໄພ ອາດຈະໄດ້ຍິນແດ່ ບໍ່ໄດ້ຍິນແດ່ ເພາະວ່າສຽງລຳໂພງເຂົາເຈົ້າມັນດັງກວ່າສຽງເຮົາຫັ້ນນະ ຂະໜາດເຮົາຍັງຫູອຶ້ງເລີຍຫັ້ນນະ. ແຜນທີ່ປະເທດລາວ ເບິດສ່ຳນີ້ລະ ຊັ້ນສອງດຽວ ຈັກໜ້ອຍຊິພາລົງໄປລຸ່ມ ແລ້ວໄປເບິ່ງອັນບ່ອນນອກທີ່ກີ້ເຮົາໄດ້ຊີ້ໃຫ້ເບິ່ງ ມັນຈະມີເປັນລູກໂປ່ງໃຫຍ່ນະ ດຽວຊິພາໄປເບິ່ງຂ້າງນອກຕື່ມ ເພາະວ່າມັນກໍມີຫຼາຍຢ່າງຢູ່ຂ້າງນອກຫັ້ນນະ ດຽວໄປເບິ່ງນຳກັນ. ເມື່ອກີ້ເຮົາຊອກຫ້ອງເບີ 4 ບໍ່ເຫັນ ໜ້າຈະຢູ່ນີ້ ເຂົ້າມີສະເພາະແລ້ວ ຊອກບໍ່ເຫັນ ດຽວໄປເບິ່ງກັນ ນີ້ໆ ຈຳລອງບັ້ນຮົບ ພາບປ້ອງກັນທົ່ງໄຫຫີນ. ອໍ ຕົວນີ້ທົ່ງໄຫຫີນ. ອູ້ ໜາວ. ອູ້ ຕົວນີ້ຄົນຫຼາຍ. ທິດຕາເວັນອອກສຽງເໜືອ ສັດຕູຈາກເຂດເມືອງນ້ອຍ ລັງທິດບຸກໂຈມຕີອອກໃສ່ພູລາດໄອ ຊຽງອາຍ ບ້ານລາວໜຶ່ງ ແນໃສ່ຍຶດເອົາລາດບວກ ພູເລງ ໂຈມຕີໂດຍກົງໃສ່ທິດເໜືອທົ່ງໄຫຫີນ. ເຮົາຢູ່ໄກແລ້ວນະ. ກອງບັນຊາການບັ້ນຮົບຕົກລົງ ຊຸມກຳລັງເພື່ອຕີຫັກປີກທັບທົດຕໍຂອງສັດຕູທີ່ຫາກໍປາກົດຂຶ້ນຢູ່ທິດຕາເວັນຕົກ ຈຸດສູງ 1294 ເຖິງເຂດຕາເວັນຕົກສຽງເໜືອພູທອງ ຈຸດສູງ 1411 1294 ບ້ານໂຂງ ເຂດບ້ານທາງ ຈຸດສູງ 1244 1276 ທະຫານໄທຍຶດພູທອງ. ເຕັມເລີຍ. ດຽວເບິ່ງຄົນລະໜ້ອຍ. ຫ້ອງນີ້ມາຄືຢູ່ນີ້ເລີຍ ເຮົາມາຢູ່ເບື້ອງຂວາເດ້ ເຊາະແທ້ວ່າບໍ່ເຫັນ. ເຮົາໄປເບິ່ງຫ້ອງຢູ່ທາງໜ້າພຸ້ນ ທາງໜ້າທາງເຂົ້າ. ດຽວເຮົາຈະພາອອກໄປເບິ່ງທາງດ້ານນອກ ກໍຊິມີ ໂອ້ ຝົນຕົກເວີຍ ມີເປັນລູກໂບ່ງໃຫຍ່ຫຼາຍໆ ແລ້ວກໍເປັນລົດ ບໍ່ ລົດປືນ ລົດຫຍັງ ລົດຖັງກໍມີ. ປາໂທ້ ອັນນີ້ແມ່ນຫຍັງ? ໄປໆ ພາພີ່ກ່ອນ ແລ້ວຊິອ້ອມກັບໄປເບື້ອງນັ້ນ. ຄົນໄທເຮົາ ນີ້ ຂ້າງຫຼັງຈະເປັນລົດຖັງ ອັນນີ້ຈະເປັນປືນເນາະ ເປັນພວກປືນ. ໃຫ້ເບິ່ງ ອັນນີ້ຍີ່ຫໍ້ໃຊ່ປະ? ໂອ້ຍ 105 ມມ ອັນນີ້ 122 ໂອ້ ຕົວນີ້ໃຫຍ່ກວ່າ 122 ມມ ອັນນີ້ປາໂທ້ ເຫຼົ່າຍາວນີ້ 85 85 ນີ້ຍາວ. ພາເຮົາເບິ່ງໄວໆ ຢ່າງຄລິບມັນຍາວເວີຍ ຄັນວ່າມັນໄວ ເພິ່ນກໍຕ້ອງຂໍອະໄພທຸກຄົນ. ສາມາດຄອມເມັນມາຕິຊົມໄດ້ ເລື່ອງການຖ່າຍຄລິບເຮົາເປັນຈັ່ງໃດ ເພາະວ່າກະປະໄປດົນແລ້ວ ສຳລັບການຖ່າຍຄລິບລົງຊ່ອງຢູທູບເນາະ ກະເລີ່ມກັບມາເຮັດໃໝ່ ກະຖືວ່າເປັນມືໃໝ່ແຫຼະ ປະໄປດົນແລ້ວ. ໂບ່ງໃຫຍ່ ຂ້າງຫຼັງຈະເປັນລົດ ນີ້ ສະໄໝແຕ່ກີ້ແຖວບ້ານເຮົາຍັງມີຫຼາຍຢູ່ ລົດ 66 ລົດນີ້ ໜ້າເປັນລົດອັນນັ້ນ ໜ້າຈະເປັນລົດອັນພະຍາບານ ລົດແພດເນາະ ລົດທະຫານ. ອັນຍັງເຫັນຫຼາຍແຕ່ກີ້ສະໄໝຍັງນ້ອຍ ເຂົ້າໄປບ້ານເຮົາທາງຍາກເດ້ ໃຊ້ລົດອັນນີ້ແຫຼະ. ຄັນນີ້ໃຫຍ່ກວ່າໝູ່ເລີຍ. ຕໍ່ຂ້າງໜ້າກໍຊິເປັນລົດຖັງ. ໂອ້ ອັນນັ້ນໜ້າຈະເປັນອັນໂຕປ່ອຍສັນຍານດາວທຽມ ປ່ອຍສັນຍານເຄື່ອງສື່ສານ ເຫັນບໍ່ ເທິງພຸ້ນນະ. ຊຸມມັນກະ ເຫັນບໍ່ທຸກຄົນ ເວລາເຂົາປ່ອຍເຄື່ອງຕິດຕໍ່ສື່ສານ ກໍໜ້າຈະຜ່ານສັນຍານໂຕນີ້. ສະໄໝກ່ອນ ອັນນີ້ຈະເປັນເຮືອເດ້ ລືມບອກ ເຮືອ. ໄປ ເຮົາຊິເລາະໄປເບິ່ງນຳບາດນີ້. ນີ້ ອັນນີ້ຈະເປັນບົມບີ ອັນລູກປ້ອມໆຈະເປັນ BU-24 ເນາະ 24 ອັນພວກນີ້ຈະເປັນ 26. ອັນນີ້ຄັນຈື່ບໍ່ຜິດໜ້າຈະເປັນ 3B ບໍ່ໄດ້ນັ້ນດົນແລ້ວທຸກຄົນ. ລູກປືນ ມັນຈະຢູ່ໃນກະປາງກັບອັນໂຕນີ້ ຢູ່ໃນຫ້າງ ຢູ່ໃນອັນທີ່ເປັນອັນທໍ່ໆນະ. ໂອ້ ພໍດີວາງສະແດງງາມນະ. ອໍ ໂຕນີ້ບໍ່ຮູ້ວ່າຈັກປອນນີ້ນະ ບໍ່ມີນະ. ອໍ ຕາຍ ຕາຍ ຕາຍ. ພະລັງທຳລາຍລ້າງມັນໜ້າຈະສູງເຕີບຕອນນີ້. MK82 ນີ້ ເຄີຍຍິນແຕ່ຊື່ທຸກຄົນ ເພາະເຮົາເຮັດວຽກໄດ້ກ່ຽວກັບນີ້ ເຮົາເຮັດແຕ່ທິດສະດີ ເຮົາບໍ່ໄດ້ມາເຫັນຕົວຈິງ. MK82 ໜ່ວຍບັກໃຫຍ່ ແຕ່ວ່າຊິໜ່ວຍນ້ອຍ. MK82 ໂອ້ ຄືກັນ MK82. ນີ້ໆ ໂຕຫ້າງນະ ເຫັນບໍ່? ໂອ້ຍ ເຫຼືອມ ບໍ່ເຫັນວ່າມັນເຫຼືອມແສງນະ. ໃຫ້ໄປໃຫ້ເບິ່ງ ນີ້ ມັນຢູ່ໃນຫ້າງວະນີ້. ໂອ້ ອັນນັ້ນເປັນມັດ ເປັນມັດຢູ່ນີ້. ເປັນມັດຢູ່ເລີຍ. ອັນນີ້ຕີນແຕກລະນີ້ ຕີນແຕກລະ. ກະຄືວ່າລະເພິ່ນເອົາມາວາງສະແດງເນາະ ກະເປັນລົດເກົ່າ ລະເບີດກະໂຕສ່ວນຫຼາຍກະຈະບໍ່ຄ່ອຍສົມບູນແບບເນາະ. ແຕ່ວ່າທີ່ເພິ່ນເອົາມາວາງສະແດງກະຄືມັນບໍ່ມີທາດລະເບີດລະເນາະ ກະຄືມັນຈະເປັນຫາງເປົ່າ ຫຼືວ່າໜ່ວຍເປົ່າ. ໂອ້ ອັນນີ້ໜ້າຈະເປັນຍົນຕົກ ຍົນທີ່ມັນຕົກ F4H ອັນນີ້ເປັນ F4H. ນີ້ ປະມານນີ້. ອັນນີ້ເຮົາບໍ່ຮູ້ວ່າມັນຫາງຫຍັງ ມັນເປັນລູກຫຍັງ. ຍັງໄງ ດຽວໄປເບິ່ງໄປອ່ານກ່ອນເນາະທຸກຄົນ. ມັນໂຄດໃຫຍ່ເລີຍ. ຕົວນີ້ ທໍ່ສົ່ງບັນຈຸລູກສອນໄຟ. ໂອ້ ລູກສອນໄຟຢູ່ໃນນີ້ທຸກຄົນ. ເອົາບັນທຸກ ເອົາບັນຈຸຢູ່ໃນນີ້. ທໍ່ສົ່ງບັນຈຸລູກສອນໄຟ. ເຂົາເຈົ້າໃຫ້ເຂົ້າຊົມທຸກມື້ເດີທຸກຄົນ ຈາກທີ່ຖາມເພິ່ນຕອນເຂົ້າມາເມື່ອກີ້ເນາະ. ໃຜສະດວກເຂົ້າມາຊົມໄດ້. ກະສຳລັບຄລິບເຮົາກະຊິຂໍປິດສ່ຳນີ້ເນາະ. ກະເທື່ອທຳອິດເຂົ້າມາບໍ່ໄດ້ຮູ້ຫຍັງແບບຈັບຈູດ ແລ້ວກະຖ່າຍຕັດໄປມຸມນັ້ນຕັດມຸມນີ້ ກະຕ້ອງຂໍອະໄພ ເພາະວ່າມັນ ເຮົາບໍ່ໄດ້ກຽມວ່າຊັ້ນສາ ມາກະຖ່າຍແບບລຽວໆໃຫ້ທຸກຄົນໄດ້ເບິ່ງເລີຍ ເພາະວ່າມັນກະເປັນແບບວ່າເຂົ້າມາກະທັນຫັນເດ້ ມື້ວັນເດັກເນາະ. ພໍດີເຫັນຢູ່ເຟສບຸກວ່າເພິ່ນເປີດໃຫ້ເຂົ້າ ກະເລີຍວ່າມາຖ່າຍໃຫ້ເບິ່ງຫັ້ນນະ. ເຮົາບໍ່ໄດ້ກຽມຂໍ້ມູນ ບໍ່ໄດ້ໄປເສີດຂໍ້ມູນຫຍັງ. ສຳລັບເຮົາແມ່ນຖ່າຍແບບລຽວໆເລີຍ. ນີ້ໂຕເຮົາເບິດລະ ຂ້າງໜ້າຊິເປັນຍົນເນາະ. ໄປແລ້ວທຸກຄົນ ຊິຂໍປິດເທົ່ານີ້ລະ.